ເອົາສ່ຳໜຶ່ງກໍເອົາໂລດ ໄປລ້າງເອົາ. ລົງຫ້ວຍ ຫ້ວຍ ອັນນີ້ກໍຫ້ວຍບ້ານເຮົາ ມື້ແລງລົງຍ່ຽງຂຽດເຮົາພີ່ນ້ອງ. ສີແດງຕາເວັນ ແດງ ຕົວຂາວກໍຈະເປັນເພຍ. ສະບາຍດີ ສະບາຍດີຕອນແລງທຸກຄົນນະ. ພົບພໍ້ກັບສາວດາຄືເກົ່າ ມື້ນີ້ຕອນແລງເນາະ ຊິອອກປ່າອີກແລ້ວທຸກຄົນ ໄປເກັບຜັກຂີ້ເຫຼັກເນາະ ບໍ່ຮູ້ຊິມີຫຼືບໍ່. ຍ່າງໄປກໍຊິໄກເຕີບ ປະມານກິໂລໜຶ່ງຫັ້ນແຫຼະທຸກຄົນ. ໂອ້ ຢູ່ຫ້ວຍ ຢູ່ແຄມຫ້ວຍ ຕົງຂ້າມກັບບ້ານອັນນັ້ນ ໜອງອຽນພຸ້ນເນາະ. ສາວດາຊິໄປຫາເບິ່ງ ມື້ນີ້ກໍມາກັບສາວຕ້ອຍ ກັບສາວດາ ກັບບ່າວຄຳຫຼ້າສາມຄົນ. ມົດແດງກໍຍັງ ອັນນີ້ຍັງຄຽດມັນຢູ່ທຸກຄົນນີ້ ມັນຍ່ຽວໃສ່ຈົນບາດ ໜ້າຈົນບາດ ມົດແດງເຮັດເສັ້ນ ມົດແດງເຮັດເສັ້ນໜ້າບາດແລ້ວນີ້ທຸກຄົນ ບໍ່ແມ່ນອີ່ຫຍັງເດ້ນີ້ ມົດແດງຍ່ຽວໃສ່ນີ້ຈົນໜ້າບາດເລີຍ. ມື້ທີ່ສາວດາໄປແຍ່ໄຂ່ມົດແດງມື້ນັ້ນນະ. ໂອ້ ນ້ອງໄພກະ ຢູ່ບ້ານຍ່າເປັນຈັ່ງໃດ ພາອອກແຕ່ປ່າຫາແຕ່ກິນ ບໍ່ຄືຢູ່ກຸງເທບໃດ. ຢາກເມືອກຸງເທບຄືນລະບໍ່ບັດ ຮະ ກຸງເທບ. ມາຢູ່ນຳຜົວ ພາເຂົ້າແຕ່ປ່າເບິ່ງຕີນ ຢ້ານໄຫ້ຢູ່ຈັກມື້ນີ້ ລອງເບິ່ງ. ປ້າກໍພາເຂົ້າແຕ່ປ່າຫາກິນຄູ່ມື້. ເອົ້າ ກະຕ່າໜ່ວຍບັກໃຫຍ່ກັບນ້ອງໄພຖືມາ. ເອົາເຕັມກະຕ່າບໍ່ປະ? ຜັກຂີ້ເຫຼັກເຕັມກະຕ່າ ຊິກິນເບິດບໍ່? ເອົາສ່ຳຈົມໜຶ່ງກໍພໍແຫຼະ ຄັນມັນມີ. ສັ່ງຢາກໄດ້ຫຼາຍໄວ້ກ່ອນ ຢ້ານບໍ່ອີ່ມ. ຢ້ານບໍ່ອີ່ມ. ກິນໄດ້ບໍ່ຫຼາຍດອກ ເຈັບແຂ້ວ ແຕ່ຢ້ານບໍ່ອີ່ມຊື່ ໆ. ຢ້ານບໍ່ອີ່ມບໍ່? ຢ້ານບໍ່ອີ່ມໄວ້ກ່ອນ. ມົດແດງເຮັດເສັ້ນພີ່ນ້ອງເອີຍ ໜ້າບາດໜ້າຕາບເບິດ ກວ່າຊິໄດ້ກິນມັນ ແຕ່ມື້ໜ້າພຸ້ນແຫຼະ ມັນຄົບ ຄົບທຸກບ່ອນທີ່ຊິຄົບໄດ້. ໄປເບິ່ງນຳກັນ ຊິໄດ້ຢູ່ບໍ່ຂີ້ເຫຼັກນີ້ ຢ້ານເຂົາເກັບກ່ອນ ບໍ່ຈັກແຖວນີ້. ຕົ້ນນີ້ຕົ້ນໃຫຍ່ທຸກຄົນ ໂຕນີ້ຢາກແກ່ເບິດເລີຍ ໄປຫາເບິ່ງຕົ້ນນ້ອຍກ່ອນ. ປູ ນີ້ເພິ່ນເອື້ອຍກະບາຍລາວມາເກັບນີ້ ໄດ້ຫຼາຍບໍ່? ນີ້ເດ້ ນີ້ລາວມາເກັບກ່ອນເຮົາພີ່ນ້ອງ. ສີແດງຕາເວັນ ແດງ ຕົວຂາວກໍຈະເປັນເພຍນີ້. ລາວກໍໄດ້ຫຼາຍເຕີບ ລາວຊິເມືອລະ ພໍລະ. ໂອ້ ຢ້ານແຕ່ຂ້ອຍເນາະບັດນີ້ ຫາເລັບເອົາແຖມ. ລາວມາເອກຂີ້ເຫຼັກ. ລະວັງນ້ຳເດີ ນີ້ກອງລົງໂລດນີ້. ນີ້ນະ ໂຄດກົກຂີ້ເຫຼັກເຮົາກະຢູ່ແຄມຫ້ວຍ. ອັນນີ້ ເອົ້າ ນີ້ ລົງຫ້ວຍ ຫ້ວຍ ອັນນີ້ກໍຫ້ວຍບ້ານເຮົາ ມື້ແລງລົງຍ່ຽງຂຽດ. ຜູ້ໃດເຮີ້ຍ ກົກໂຕນັ້ນເດ້. ຫ້ວຍ ຜູ້ຂຶ້ນໄປຜູ້ຕໍ່ແຖວຫ້ວຍນີ້ ຂຶ້ນໄປກົກອື່ນອີກເນາະ ກົກມື້ກີ້ເພິ່ນເກັບເບິດແລ້ວ. ຜູ້ໃດເຮີ້ຍ ຜູ້ ເກັບ ເກັບ ຜູ້ ນ້ອງໄພຢູ່ເທິງ ປ້າຢູ່ລຸ່ມ. ເກັບ ເກັບ ຢາກກະຢາກຂີ້ເນາະ ຂີ້ກະຂີ້ເຫຼັກ. ມັນເປັນເພຍ ໂຕໃດເປັນເພຍເຮົາກໍບໍ່ເອົານີ້ ນີ້ ມັນອ່ອນຢູ່. ໂອ້ຍ ມີແຕ່ເພຍ. ເອົາສ່ຳໜຶ່ງກໍເອົາໂລດ ໄປລ້າງເອົາ. ນີ້ ເຮົາມາພໍ້ກົກເຕ້ຍໂຕນີ້ກໍໃຫ້ແດ່ເນາະ. ເຮັດຈັ່ງໃດຊິເອົາເຖິງຢູ່ຫະ ເບືອກໃດ. ນີ້ ງາມເນາະ. ຢາກຫຍັງກໍບໍ່ຢາກ ຢາກກິນຂີ້ປ້າກັບນ້ອງໃພ້. ຂີ້ກໍຂີ້ເຫຼັກ ໂອ້ຍ. ເອົ້າ ມີບໍ່? ຮະ? ຮະ ເທົ່າຕາດີ. ລຸງເຈົ້າຊິໄປໃສ? ມາພີ້ ຢູ່ແຄມຫ້ວຍແຄມຮ່ອງເດ້ ກົກຜັກຂີ້ເຫຼັກທຸກຄົນເອີຍ. ນີ້ອ່ອນໆນີ້. ພີ້ມາເກັບທາງມັນຕ່ຳພີ້ຕ້ອຍ. ນີ້ ນີ້ ເກັບເອົາເບິດໃນນີ້ກໍພໍ ອ່ອນໆເລີຍນີ້ນະທຸກຄົນນີ້ ຂີ້ເຫຼັກ. ເອົ້າ ໃສ່ລະກະຕ່າ ກະຕ່າຢູ່ກະລາງ. ນີ້ ໄດ້ບໍ່ສາວຕ້ອຍ? ນີ້ ກອງໃຫ້ລູກບໍ່ເຖິງ ມັນສູງ. ຕົວນີ້ເອົາແກ່ໆ ອ່ອນຢູ່ບໍ່? ນີ້ເອົາແມ່ ແມ່ຕ້ອຍ ຍ້ອນນີ້. ໂອ້ ບໍ່ທັນພໍໄດ໋ນີ້ ຊິໄປເກັບເອົາອີກເນາະ. ເອົາມັນເຕັມຕານີ້ແມ່ນພໍນະ ໄປອີກໄປຕໍ່ທຸກຄົນ. ໂອ້ ລົດຈັກ ຂົວອູ່ຫ້ວຍນີ້ເນາະ ມັນຍາມນ້ຳຫ້ວຍມາເຕັມນີ້ເນາະທຸກຄົນ ເຂົາກໍຈະໃຊ້ຂົວ. ເປັນຈັ່ງໃດ ແບກຂີ້ເຫຼັກບໍ່ ຫຼືວ່າໜັກຫອຍເຂົາ? ເອົ້າ ແມ່ນເອົາເກືອແລ້ວບໍ່ຂອງເຊົ້ານີ້? ພໍແລ້ວນີ້ ໄປ ເຮົາກໍຊິຍ່າງເມືອນາບາດນີ້. ມາຫາເກັບຜັກຫອມ ຜັກຫອມ ແຕ່ວ່າຜັກບົວມັນຊິແກງໃສ່. ມາແຕ່ເກັບໃບຂີ້ເຫຼັກກະ ເຮົາຊິມາແວ່ຖຽງກ່ອນເນາະທຸກຄົນ ເກືອໄກ່ເກືອເປັດນີ້ ຫາເກັບຜັກຫອມ ຜັກຫອມມາໃສ່ແກງຂີ້ເຫຼັກເຮົາແລ້ວບາດນີ້. ຫົດສວນເດີ. ບໍ່ຫວດຫ່ຽວຖິ້ມເບິດເລີຍ. ຢາກບໍ່ເປັດໄກ່ກໍລຶດໆ ກູໆໆ ໂອ້ ຈະແມ່ນມັນຮ້ອງດັງໄກ່ງວງໂຕນີ້. ເຈົ້ານາຍບໍ່ໃຫ້ກິນເຂົ້າຊ້ຳ ກູໆໆ. ມາເບິ່ງນ້ອງໃພ້ເກັບຜັກຫອມ ອັນໄດ້ແລ້ວບໍ່? ຫຶ? ເກັບຜັກຫອມມາໃສ່ອ່ອມຂີ້ເຫຼັກ. ສວນໝາກພິກຂອງເຮົາຢູ່ນານະທຸກຄົນ. ໂອ້ຍ ຝົນຊິຕົກຫ້າມໄຂ່ແລ້ວ ມາໄຂ່ຢູ່ສວນນີ້ທຸກຄົນນີ້ ໄກ່ງວງນີ້. ສຸດເຂົ້າສວນໝາກແຕງກ່ອນທຸກຄົນນີ້ ສາວດາບໍ່ໄດ້ມາດູແລມັນນະນີ້. ໂອ້ຍ ເຫຼືອໜ່ວຍທໍ່ປຸມືຄຳຫຳລິງນີ້ ແຕງສວນສາວດານີ້. ເອົ້າ ໂອ້ ນ້ອງໃພ້ຕາບໍ່ດີຊ່ຳປະແລ້ວຊະ. ພີ້ ໜ່ວຍໃຫຍ່ຄັກພີ້ ນີ້ ນີ້ ຄົນດວງດີ ນີ້ ນີ້ເຫັນບໍ່? ເຂົ້າສວນເຮົາຄືເກົ່າ ບັກຖົ່ວເຮົາຍັງເກັບໄດ້ຢູ່ນີ້. ໂອ້ ຂ້ອຍຄືບໍ່ເຫັນວະ? ຫັ້ນແຫຼະ ຕາບໍ່ດີ ເຫັນບໍ່? ຕະຫຼົກອີ່ຫຼີ. ເກັບໄປບາງກີ້ ບັກຖົ່ວເຮົາກໍຫຼາຍ. ເກັບໄປນຳ ເຫ່ຍໄປນຳ. ໂຕຊື້ມາ ແມ່ເອົາມາແຕ່ພຸ້ນ ຫວານກິນເບິດແລ້ວ. ໝາກຖົ່ວເຮົາກໍຍັງພໍໄດ້ເກັບນະທຸກຄົນນີ້ ສາວດາປູກໄວ້ແຕ່ດົນແລ້ວທຸກຄົນ ເພິ່ນກໍຍັງພໍໄດ້ກິນເນາະ ບໍ່ໄດ້ຂາດເລີຍ ກິນຕະຫຼອດເລີຍນະທຸກຄົນເນາະ. ປູກບັກຖົ່ວນີ້ຄຸ້ມເດ້ ໄດ້ກິນດົນເນາະ ໄດ້ກິນນານເລີຍ. ນີ້ ຫົດແຫຼະ. ໄປເມືອຫາແກງຂີ້ເຫຼັກບາດນີ້ ເພື່ອຊິຕົ້ມຂີ້ເຫຼັກອີກ. ເອົ້າ ໝາກຖົ່ວນີ້ ໄປ ໄດ້ຫຼາຍ ຊ່ຳຊິກິນສວນເຮົາເອງ ບໍ່ຕ້ອງຊື້ເຂົາເນາະ. ໄດ້ເທິງໝາກແຕງ ໝາກຖົ່ວມານາເຮົາ ຜັກບົວໄປແກງໃສ່ຂີ້ເຫຼັກບາດນີ້. ຄົບແລ້ວເຮົາກໍຊິໄດ້ເຂົ້າເມືອບ້ານ ເມືອເຮັດປະກອບອາຫານເລີຍນະທຸກຄົນນີ້ ແກງຂີ້ເຫຼັກມື້ນີ້. ຮອດເຮືອນແລ້ວ ຊ່ຳຜີບ້າ. ຮອດເຮືອນແລ້ວ ເຮົາຊິມາປິດໃບແກ່ມັນອອກແລ້ວ ເອົາໄປລ້າງຕົ້ມເລີຍນະທຸກຄົນນີ້. ໃບແກ່ກໍມີ ຫຍັງ? ຮະ? ແດດອອກເນາະ ໄຂ່ມຸກໄປຫາບັກເສີດ ໄປເຖິງບໍ່ໄດ້ ແດດເຖິງກິນ ໄປຕູດນຳເຂົາອີກແລ້ວບໍ່? ຜູ້ສາວບໍ່ໄດ້ຕູດ ຜູ້ສາວບໍ່ໄດ້ຕູດ ຜູ້ສາວຕື່ນສວຍ ຜູ້ສາວໝໍຕື່ນສວຍເດ້ ບໍ່ນອນເດິກໄດ້ຄືນ ປົກກະຕິໝໍຊິຕື່ນເຊົ້າ ຕື່ນຂຶ້ນມາ ໂອ້ ຕື່ນບໍ່ທັນ ປາລູກໜຶ້ງເຂົ້າອີກແລ້ວ ເຫັນລຸງຫຼາຍຫຼັງໃຜ ຍັງເປັນເຕັມຢູ່ ເປັນເລີຍບັກຖົ່ວ ແຕງບໍ່ມີບໍ່? ເດ້ ມີສ່ຳນີ້ລະ ມັນຫວານໃດ ຫວານຈະໄດ້ຂົມບໍ່ຂົມ ບໍ່ ບໍ່ໄດ້ຫົດນ້ຳ ຖົ່ວ ຖົ່ວແລ້ວຫວານ ມື້ອື່ນຊະຈະແກງ ນະ ມື້ອື່ນກັບມື້ອື່ນ ເອົາຕົ້ມໄວ້ແລ້ວກໍບອກ FC ເນາະ ເອົາ ມື້ນີ້ກໍຊິຕົ້ມຂີ້ເຫຼັກໄວ້ ມື້ນີ້ຫັ້ນບໍ່ໄດ້ກິນນະທຸກຄົນ ໃຫ້ນ້ອງໄຜ່ຕຳຈັກຈັ່ນ ເອົາ ລອງສີມືໄຜ່ເອົາ ເສຍໃຈຫຼືຍາຍ ເສຍກໍຢ່ານະ ໄຜ່ໃໝ່ຕຳຈັກຈັ່ນໃຫ້ກິນເອົາ ຊິແຊບຢູ່ບໍ່ລະ ຖືບາດນີ້ເດີ ໃສ່ລະບົບຖົ່ວຜັກຫອມ ແຊບບໍ່? ແຊບ ມື້ນີ້ຖືວ່າກິນຕຳຈັກຈັ່ນກັບໝົກໄກ່ ໝົກໜໍ່ໄມ້ ແກງຂີ້ເຫຼັກ ເອົາໄວ້ກິນມື້ອື່ນເນາະ ຕົ້ມໄວ້ນະທຸກຄົນນີ້ ມື້ນີ້ເມນູຕຳຈັກຈັ່ນມາກ່ອນ ຂີ້ເຫຼັກເອົາໄວ້ກິນມື້ອື່ນອີກເນາະ ເພາະວ່າເຮົາເຮັດຫຼາຍເຮົາກໍກິນບໍ່ເບິດ ເອົາ ໝົກເຂົາໃຫ້ໝອກ ໄດ້ ຂາຍບໍ່ຫະ? ນີ້ ໝົກໜໍ່ໄມ້ແມ່ເຮົາເຮັດໄວ້ຖ້າ ແລ້ວກໍເລີຍເຮົາບໍ່ໄດ້ກິນແກງຂີ້ເຫຼັກມື້ນີ້ ເອົາໄວ້ແກງມື້ອື່ນ ເຮົາຊິບໍ່ໄດ້ກິນເຂົ້າກ່ອນບໍ່? ບ່າວຮຽງມາແຕ່ປ່າກະໝານອີ່ຫຍັງ ນີ້ເດ້ ມາແລ້ວນະ ມາບໍ່ຫຼາຍ ບໍ່ຫຼາຍປານໃດ ກໍບໍ່ໄດ້ເອົາຊ້ຳ ເອົາໃຫ້ອ້າຍເອົາເມືອເບິດ ໝານເໝັນໝານຮອນ ໃຫ້ພວກອ້າຍເອົາເມືອ ມາເດີ ພີ່ໆ ກິນເຂົ້າແລງນຳກັນ ບໍ່ໄດ້ກິນແກງຂີ້ເຫຼັກມື້ນີ້ ກິນຕຳຈັກຈັ່ນກັບໝົກໜໍ່ໄມ້ເນາະ ແມ່ລາວເຮັດຖ້າວ່າ ແກງຂີ້ເຫຼັກເຮົາຊິໄດ້ກິນມື້ອື່ນ ເພາະວ່າຈະດາມາຄ່ຳເນາະ ແມ່ລາວເຮັດຖ້າທັງໝົກໄກ່ ໝົກໜໍ່ໄມ້ ກໍເລີຍກິນ ນ້ອງໄຜ່ຕຳຈັກຈັ່ນ ແລ້ວກໍພາກັນກິນກ່ອນເນາະ ມາຍາມກິນແລ້ວ ຕຳຈັກຈັ່ນກັບແກງກັບໝົກໜໍ່ໄມ້ ລອງຫຼາຍບໍ່ ຊ້ອນເຂົ້າໃຫ້ມັນຈັບ ຊ້ອນເຂົ້າຫຍັງຈັກຈັ່ນຫະ ໄດ້ປ້ຳ ບັດໄດ້ຫຼາຍຊິກິນເບິດບໍ່ລະ? ມີແຕ່ຫາເຮົາຕິດໂລດມັນຈັບ ເນາະ ແຖວໂຄກໜ້າໂອ້ ຈ້ຳແຈ່ວເລີຍ ຕຳຈ້ຳແຈ່ວເນາະ ກໍເອົານ້ຳມັນໄປນະ ເຕັງໆ ອີກ ນີ້ລະ ເອົາ ຮະ ໄປຊື້ຂອງຫຼິ້ນໃຫ້ໃຊ້ອີກແຫຼະ ເຈົ້າໃຊ້ອີ່ຫຍັງບໍ່ນະ? ກະດູກ ກະດູກເຮົາ ແລະໝູ່ຄູ່ເອົາໄປເຊື່ອງໄວ້ ເພິ່ນວ່າຊິເອົາ ເຮົາກໍໄປເຊື່ອງຕໍ່ ກິນຫາງົວ ມີໜັງບໍ່? ບໍ່ນະ ໜັງໃຫຍ່.